ກໍໃຫ້ຍຸບລົງເປັນຂຸມເປັນອີ່ຫຍັງແບບນີ້ເລີຍ. ຕ້ອງໄດ້ລະມັດລະວັງເນາະທຸກຄົນ, ຄ່ອຍໄປຄ່ອຍມາເອົາເນາະ. ສະບາຍດີທຸກຄົນ, ຕອນນີ້ປະດັບດິນຢູ່ທີ່ຈອມມະນີໃຕ້ບໍ ແຖວນີ້ ກຳລັງຈະເດີນທາງໄປທີ່ບຶງທາດຫຼວງເນາະ. ມື້ນີ້ຫັ້ນຈະໄປຍ່າງໄປແລ່ນອອກກຳລັງກາຍ ກໍເລີຍວ່າຈະຖ່າຍບັນຍາກາດຖະໜົນຫົນທາງ ເສັ້ນທາງ ຕັ້ງແຕ່ແຖວນີ້ເນາະ ແຖວຈອມມະນີໃຕ້ນີ້ໄປ ໂດຍເຮົາຈະຜ່ານໄປທາງໜອງໜ່ຽງ ຜ່ານໄປທີ່ວັງຊາຍ ໂນນສະຫວັນ ຫົວຂົວ ໂນນຄໍ້ ແລ້ວກໍໄປທີ່ໂນນຫວາຍ ແລ້ວກໍອອກໄປໃສ່ບຶງທາດຫຼວງເນາະ. ດຽວເຮົາຈະມາອັບເດດເສັ້ນທາງແຖວໆນີ້ໃຫ້ທຸກຄົນໄດ້ເບິ່ງກັນ ທຸກຄົນທີ່ເຂົ້າມານີ້ເນາະ ໃຫ້ໄດ້ເບິ່ງກັນ ແລ້ວກໍໄປເບິ່ງຈຸດທີ່ຢູ່ໃນບຶງທາດຫຼວງເນາະ ເສັ້ນທາງທີ່ມີການເປ່ເພວ່າຕອນນີ້ເປັນຈັ່ງໃດແລ້ວແດ່ ແລ້ວກໍດຽວຈະໄປຍ່າງອອກກຳລັງກາຍຢູ່ທີ່ບຶງທາດຫຼວງ. ເຮົາເດີນທາງໄປພ້ອມກັບນ້ອງໝາຕົວໜຶ່ງຢູ່ທາງຫຼັງ. ບາງຄັ້ງກໍລົດຈະເຕືອນໃຫ້ໃສ່ອັນເຂັມຂັດນິລະໄພເນາະ ເພາະວ່າໝາຫັ້ນມັນໂຕໃຫຍ່ແລ້ວຕອນນີ້ນະ. ແຕ່ກີ້ຫັ້ນມັນໂຕນ້ອຍໆ ຕອນນີ້ມັນໂຕໃຫຍ່ແລ້ວ ຄັນມັນນັ່ງຖືກໃສ່ບ່ອນອັນເຊັນເຊີເຕືອນຫັ້ນນະ ມີນ້ຳໜັກພໍສົມຄວນນະ. ກໍດຽວເຮົາຈະຖ່າຍບັນຍາກາດໃຫ້ເບິ່ງກັນໄປເລື້ອຍໆນະ. ດຽວເຮົາຈະໄປນີ້ແລ້ວ ເຮົາຈະໄປລ້ຽວເຂົ້າທີ່ອັນໄຟແດງຫຼັກ 5 ນີ້. ໂອ້ ລົດຕິດແຮງ. ບໍ່ວ່າຈັ່ງໃດໄດ້ບັດນີ້ເຮົາ. ເຮົາຕ້ອງບຽດເນາະ, ຄັນບໍ່ບຽດຢ້ານບໍ່ໄດ້ໄປຈັກເທື່ອເລີຍ. ລົດຕິດແຮງນະ. ດຽວເຮົາຊິບຽດແຖວນີ້. ລົດຕິດ ຕິດ ຕິດ ທຸກຄົນ ເບິ່ງໄໝ. ຂອບໃຈ ຂອບໃຈນະ, ຄັນທາງຫຼັງມັນກໍມີນ້ຳໃຈໃຫ້ເຮົາໄປ. ເອີ ຄົນລົ້ນ ຄົນລົ້ນ. ເສັ້ນນີ້ປົກກະຕິຢູ່ນະ ລົດຫຼາຍປົກກະຕິຢູ່ແລ້ວເສັ້ນນີ້ ເປັນເສັ້ນໃຫຍ່ນະ ຖະໜົນໄກສອນພົມວິຫານນະເສັ້ນນີ້. ໂອ້ ລົດຕິດແຮງ ດົນເຕີບແລ້ວໄດ໋ນີ້ ຢູ່ນີ້. ນີ້ກໍເປັນລົດເທສລາເນາະທຸກຄົນ, ລົດໄຟຟ້າເທສລາ. ຢູ່ປະເທດລາວເຮົາກໍເຫັນມີຫຼາຍພໍສົມຄວນເລີຍ ນີ້ທາງໜ້າເຮົານີ້. ຕອນນີ້ກໍເຫັນມີອີລອນ ມັສ ຖອຍໆອອກ ຖອຍໆອອກຈາກອັນການເຮັດວຽກໃຫ້ກັບລັດຖະບານສະຫະລັດແລ້ວບໍ? ເຫັນລາຍໄດ້ກຳໄລຕົກລົງຫຼາຍກວ່າ 70% ບໍ? 3 ເດືອນ ຫຼືວ່າໄຕມາດແລກນະ ໄຕມາດທຳອິດຫັ້ນນະ. ກໍມີສຽງຕໍ່ຕ້ານຫຼາຍເນາະ, ບໍ່ວ່າຈະຈາກແຄນາດາ ຈາກອາເມລິກາເດ, ຄົນຢູ່ໃນແຄນາດາ ຄົນຢູ່ອາເມລິການີ້ຕໍ່ຕ້ານອີລອນ ມັສ ຫຼາຍເນາະ. ຕໍ່ຕ້ານ ການຕໍ່ຕ້ານກໍຄືແບນສິນຄ້າຕ່າງໆຂອງອີລອນ ມັສ ແລ້ວກໍເຮັດໃຫ້ຫຸ້ນອີ່ຫຍັງກໍຕົກ. ຕອນນີ້ກໍໜ້າຈະເຫັນວ່າຈະແບບອັນເຮັດວຽກໃຫ້ລັດຖະບານທຣຳ ໃຫ້ລັດຖະບານອາເມລິການ້ອຍລົງ. ແລ້ວຕາມຂ່າວມາຊັ້ນດອກ. ແລ້ວກໍຕອນເຊົ້ານີ້ກໍເຫັນມີຂ່າວໜຶ່ງວ່າປະທານາທິບໍດີທຣຳໄດ້ໂອ້ລົມກັບບໍລິສັດອາເມຊອນນະ, ເຊິ່ງອາເມຊອນຢູ່ທີ່ສະຫະລັດອາເມລິການະ, ບໍ່ໄດ້ໝາຍເຖິງວ່າກາແຟອາເມຊອນນະ, ອາເມຊອນທີ່ເພິ່ນເຮັດຂາຍເຄື່ອງ ເຮັດອັນຫຍັງກໍແອັບຂາຍເຄື່ອງຫັ້ນນະ ຊື່ດັງຫັ້ນນະ. ເຫັນວ່າໃນແອັບອາເມຊອນຈະໂຊລາຄາ ຫຼືວ່າຈະໂຊພາສີເພີ່ມທີ່ໄດ້ຮັບຜົນກະທົບຈາກປະທານາທິບໍດີທຣຳຂຶ້ນພາສີສິນຄ້າເນາະ. ຈະໂຊເລີຍ ຈະໂຊຕົວເລກເງິນເລີຍວ່າ ສິນຄ້າແຕ່ລະຕົວທີ່ແພງຂຶ້ນຫັ້ນນະ ເປັນເພາະພາສີເພີ່ມຂຶ້ນມາເທົ່ານັ້ນເທົ່ານີ້ ເຮັດໃຫ້ສິນຄ້າເພີ່ມຂຶ້ນມາເທົ່ານັ້ນເທົ່ານີ້ຊີ້ນະ. ຖ້າເກີດວ່າເຮັດແບບນີ້ນະ ຖ້າເກີດວ່າເຮັດເປັນຕົວເລກໂຊ ຕົວເລກເງິນໂຊຂຶ້ນມາ ແຕ່ລະລາຍການສິນຄ້າວ່າເພີ່ມຂຶ້ນຈາກພາສີຂອງທຣຳ ອາດຈະບໍ່ໄດ້ຂຽນໃສ່ວ່າເພີ່ມຈາກພາສີຂອງທຣຳນະ ກໍຄືອາດຈະຂຽນຄຳວ່າ ເພີ່ມມາຈາກພາສີວ່າຊີ້ນະເນາະ ກໍທຸກຄົນກໍຈະຮູ້ຈັກກັນດີວ່າ ເປັນເພາະທຣຳຂຶ້ນພາສີສິນຄ້າສູງເນາະ ເຮັດໃຫ້ລາຄາສິນຄ້າສູງນະ ກໍຈະເຮັດໃຫ້ຄະແນນສຽງຂອງທຣຳຕົກລົງເນາະ. ຊຶ່ງແນ່ນອນວ່າທຣຳນີ້ຂຶ້ນເປັນປະທານາທິບໍດີຄັ້ງທີສອງແລ້ວແມ່ນບໍ່? ກໍອາດໂອກາດເທື່ອຕໍ່ໄປກໍລົງເລືອກຕັ້ງບໍ່ໄດ້ແລ້ວແມ່ນບໍ່? ແຕ່ວ່າກໍຈະມີຜົນກະທົບຕໍ່ຄະແນນສຽງຂອງພັກນະ ຂອງພັກຂອງພວກ ກໍວ່າກັນໄປ ກໍເລີຍອາດຈະຕ້ອງໄດ້ໂອ້ລົມກັບທາງອາເມຊອນເນາະ ເພື່ອບໍ່ໃຫ້ໂຊ ເພື່ອບໍ່ໃຫ້ໂຊ. ນີ້ເຮົາກໍລ້ຽວເຂົ້າມາແລ້ວທີ່ໜອງໜ່ຽວ ບັດນີ້ນະ ກໍເຂົ້າມາໄດ້ແລ້ວເນາະ. ເພິ່ນກໍເອົາອັນໂຕນີ້ເນາະ ມາກັນໄວ້ ເພາະວ່າຄັນບໍ່ກັນນີ້ລົດມັກແຊງຂຶ້ນໄປນະ ລົດມັກແຊງຂຶ້ນມາທາງເບື້ອງຟາກນີ້ນະ. ດຽວພາເບິ່ງບັນຍາກາດໄປເລື້ອຍໆ. ໜອງໜ່ຽງ ແລ້ວບ່ອນຮ່ອມທາງຊ້າຍມືເຂົ້າໄປນີ້ລະ ມື້ໜ້າປ້າດາລິນຈະລອງເຂົ້າໄປເບິ່ງກ່ອນ ຄືວ່າເຄີຍເຂົ້າໄປເທື່ອໜຶ່ງ ແຕ່ວ່າເຂົ້າໄປບໍ່ໄດ້ເລິກຫັ້ນນະ. ເບິ່ງແມ່ນລົດເຂົ້າອອກບັກຫຼາຍໆ ເບິ່ງຮ່ອມທາງໜ້ານະ ຮ່ອມທາງຊ້າຍ ທາງຂວາມືເຮົານີ້ ເຫັນບໍ່ ມີລົດເຂົ້າອອກບັກຫຼາຍໆ ຮ່ອມນີ້ ຈັກຮ່ອມນີ້ຈັກແມ່ນໄປໃສ. ເຂົ້າໄປໃນນີ້ມີຫຍັງຊີ້ນະ ມີບ້ານເຮືອນຄົນຫຼາຍຫວາ ຫຼືວ່າຈັ່ງໃດ ຫຼືວ່າມີສຳນັກງານຫ້ອງການອີ່ຫຍັງເດ້. ເບິ່ງແມ່ນລົດຕິດອອກມາໃນຫັ້ນຍາວເລີຍ. ມື້ໜ້າຊິລອງຂັບລົດເລາະເຂົ້າໄປເບິ່ງກ່ອນນະ ໃນນີ້ມີອີ່ຫຍັງ. ຫຼືວ່າເປັນທາງລັດອອກມາຈາກທາງໃດກໍບໍ່ແນ່ໃຈນະ. ຜູ້ໃດຢູ່ແຖວນີ້ໄດ້ເບິ່ງວິດີໂອກໍລອງຄອມເມັນບອກແດ່ເນາະວ່າ ເຂົ້າໄປນີ້ເປັນອີ່ຫຍັງ ແລ້ວກໍເປັນເສັ້ນທາງໄປຊອດໃສໆຫັ້ນນະ. ອີ່ຫຍັງລົດຄືວ່າຫຼາຍແທ້ນະ ຫຼືວ່າເປັນເສັ້ນທາງຄູ່ຂະໜານກັບຖະໜົນໄກສອນ ພົມວິຫານ ໄປຊອດໃສ່ເສັ້ນທາງ 450 ປີບໍ ແລ້ວກໍລົດກໍເລີຍວ່າອອກມາທາງນີ້ບໍ ເຂົ້າໄປທາງນີ້ບໍ. ເຮົາກຳລັງຊິຂ້າມຂົວ ຂົວໜອງໜ່ຽງ ກໍຈະເປັນຄອງທີ່ໄປເຊື່ອມຕໍ່ກັບບຶງທາດຫຼວງ. ທາງນີ້ເຮົາກໍຈະເຫັນບຶງທາດຫຼວງແລ້ວ ທາງຂວາມືເຮົາ. ບ່ອນນີ້ກໍເປັນຕະຫຼາດ ມັນເປັນຕະຫຼາດນ້ອຍເນາະ ຢູ່ນີ້ ມັນໃຊ້ຊື່ວ່າຕະຫຼາດຫຍັງເກາະ? ລັກກີ້ລຸກຂຶ້ນ ລັກກີ້ມັນນອນແລ້ວກະນ້ອງໝານະ ຊື່ວ່າລັກກີ້ ມັນນອນລົງແລ້ວ ມັນເຕືອນໃຫ້ໃສ່ເຂັມຂັດນິລະໄພ. ນີ້ເປັນພູຂຶ້ນໄປໜ້ອຍໜຶ່ງເນາະ ເຂົາເອີ້ນວ່າຫຍັງເກາະ ພູຂີ້ມ້າຊິວ່າ ພູຂີ້ມ້າຊິວ່າ ຫຼືຈັ່ງໃດກໍ ແຖວນີ້ມີຮ້ານງົວປິ່ນຫຼາຍເດ້ ຮ້ານງົວປິ່ນແຊບໆ. ນີ້ຮ້ານງົວປິ່ນ ຮ້ານນີ້ຍັງບໍ່ເຄີຍມາລອງຈັກເທື່ອ. ໂອ້ ຄົນຫຼາຍເລີຍ ອໍ ເຕັມເລີຍ ຂະໜາດບໍ່ແມ່ນມື້ພັກມື້ຫຍັງໄດ໋ນີ້. ມື້ໜ້າຊິລອງມາລອງ ຄົນຄືຫຼາຍແທ້. ເຄີຍມາລອງແຕ່ຮ້ານໜຶ່ງຢູ່ລຸ່ມຫັ້ນເນາະ ນ້ຳຈິ້ມເຂົາເຈົ້າແຊບ ແຊບ ແຊບ. ຮ້ານນີ້ຍັງບໍ່ເຄີຍມາລອງ ຮ້ານງົວປິ່ນ. ບ້ານໂພນສະຫວ່າງ ບ້ານໂນນສະຫງ່າຊັ້ນດອກ ບ້ານໂນນສະຫງ່າເນາະ ແຖວນີ້ເອີ້ນ ເມືອງໄຊທານີ ນະຄອນຫຼວງວຽງຈັນ. ວັດໂນນສະຫງ່າ. ຖະໜົນ 450 ປີ ຖະໜົນກຳແພງເມືອງ. ກຳລັງເຂົ້າສູ່ວັງຊາຍເນາະຕອນນີ້. ໂອ້ ເດັກນ້ອຍ. ວັນນີ້ມີໂຊກທະວີຢູ່ນີ້. ປີນີ້ໝາກມ່ວງ ຕົວແຮງຊິກິນນະ ເລີ່ມຂາຍໝາກມ່ວງ ໝາກມ່ວງເລີ່ມສຸກແລ້ວເດີ ຢູ່ທີ່ລາວເຮົາ ໂດຍສະເພາະຢູ່ທາງນະຄອນຫຼວງວຽງຈັນ ທາງແຖວນີ້ເນາະ. ຖ້າເປັນທາງຢູ່ທາງເໜືອນີ້ ຍັງບໍ່ທັນແກ່ ເທື່ອໃດ ຍັງເປັນໜ່ວຍນ້ອຍຢູ່ໄດ໋ທາງເໜືອນະ. ເພາະວ່າທາງເໜືອຫັ້ນອາກາດເຢັນເນາະ ອາກາດເຢັນມັນຈະເປັນຊ້າກວ່າຊີ້ນະ. ສະນັ້ນກິນໝາກມ່ວງຢູ່ທາງນະຄອນຫຼວງວຽງຈັນໝົດແລ້ວ ແລ້ວທາງເໜືອໜ້າຈະເລີ່ມສຸກປະມານຫັ້ນບໍ ກໍດີໄດ໋ເນາະ. ບໍ່ໄດ້ສຸກພ້ອມກັນຫັ້ນນະ ຊ່ວງນີ້ກໍເອົາຈາກທາງນີ້ຂຶ້ນໄປກິນກ່ອນເນາະ ເພາະວ່າທາງນະຄອນຫຼວງວຽງຈັນກໍຄືເລີ່ມສຸກແລ້ວຕອນນີ້. ຂຽວສະເຫວີຍຢູ່ອັນເຮືອນປະດັບດິນນີ້ກໍມີຂຽວສະເຫວີຍ ເລີ່ມສຸກແລ້ວເດ້ຕອນນີ້ນະ. ໂອ້ ຕົວແຮງກິນເລີຍ ບັກຫວານໆ ບັກແຊບໆ ກິນດິບກໍ ແຕ່ວ່າໄດ້ມັກກິນໂຕທີ່ມັນເຮີມໆເນາະ ໂຕທີ່ມັນແບບບໍ່ທັນສຸກເທື່ອນະ ມັນຈະມັນໆ ຫວານໆເນາະ. ແຕ່ຖ້າເກີດວ່າມັນສຸກແລ້ວມັນຫວານໂພດ ສຸກແລ້ວຫວານ ຫວານໆ ເປັນໝາກມ່ວງທຳມະຊາດຢູ່ເຮືອນຫັ້ນນະ ໝາກມ່ວງຂຽວສະເຫວີຍ ກຳລັງເລີ່ມສຸກ ເຫັນບໍ່? ແລ້ວກໍເຂົາເຈົ້າກໍຂາຍວ່າກໍຫຼາຍແລ້ວຕອນນີ້ ຕົວແຮງກິນ ປີນີ້ໝາກມ່ວງກໍເປັນຫຼາຍແນ່ເນາະ. ແຕ່ວ່າໝາກມ່ວງຢູ່ທາງບ້ານທາງອຸດົມໄຊພຸ້ນນະ ໂຄງການເຂົາເຈົ້າເອົາເບ້ຍມາໃຫ້ປູກ ເຂົາເຈົ້າກໍວ່າຫວານວ່າຊັ້ນ ບາດປູກມາ ປາດ ກິນບໍ່ໄດ້ເລີຍ ບໍ່ໄດ້ສົ້ມທຳມະດາ ໂຄດສົ້ມ ຂະໜາດວ່າສຸກກໍຍັງກິນບໍ່ໄດ້ຫັ້ນນະ ສຸກກໍຍັງສົ້ມຢູ່ ສົ້ມຈົນອັນນັ້ນຫັ້ນນະ. ຖ້າໄປກິນດິບນີ້ແຮງບໍ່ຢາກໃຫ້ວ່າເນາະ ຄືວ່າໝາກມ່ວງໂຄງການວ່າຊັ້ນ ໂຄງການລາວເຢຍລະມັນ ຫຍັງສັກຢ່າງນີ້ແຫຼະ ຢູ່ທາງບ້ານປະດິນ ທາງອຸດົມໄຊພຸ້ນ ບ້ານແມ່ນະ ເພິ່ນເອົາມາໃຫ້ປູກ ໃຫ້ປູກລ້າໆນີ້ແຫຼະ ເພິ່ນເອົາເບ້ຍມາໃຫ້ປູກ ປູກມາແລ້ວກໍເປັນໝາກຫຼາຍຢູ່ ແຕ່ວ່າສົ້ມແທ້ສົ້ມວ່າ ນີ້ມັນເປັນນຳດິນ ເປັນນຳອາກາດບໍ ທາງເໜືອພຸ້ນ ຫຼືຈັ່ງໃດ. ຕອນນີ້ເຮົາກໍເລີຍບ້ານວັງຊາຍມາແລ້ວ ເຮົາຢູ່ທີ່ບ້ານໂນນສະຫວ່າງເນາະຕອນນີ້ ບ້ານໂນນສະຫວ່າງແຖວນີ້. ລັກກີ້ ລັກກີ້ ຢູ່ດີ ຢູ່ດີ. ປ້າດຳດິນຢາກກິນແອັບເປິ້ນນີ້ເດ້ ເຂົາເຈົ້າວ່າແອັບເປິ້ນຫັ້ນນະ ໝາກໂປມຫັ້ນນະ ພາສາລາວຫັ້ນນະ ເປັນໝາກໄມ້ທີ່ນ້ຳຕານຕ່ຳເນາະ ເຊັ່ນດຽວກັບໝາກສີດາ ເປັນໝາກໄມ້ທີ່ນ້ຳຕານຕ່ຳ ມີວິຕາມິນສູງ ຢາກກິນຢູ່ ແຕ່ວ່າເບິ່ງຄືວ່າເຂົາເຈົ້າໃສ່ຢາຫຼາຍບໍ່ ເຂົາເຈົ້າເອົາມາຂາຍຢູ່ຕາມຕະຫຼາດນະ. ຊິກິນອີ່ຫຍັງກໍລະແວງລະວັງໄປໝົດເນາະ ສະໄໝນີ້ເຮົາມີໂຊຊຽວ ເຮົາເຫັນເຂົາເຈົ້າເອົາວິດີໂອ ບາງທີກໍເຂົາເຈົ້າກໍລັກຖ່າຍເອົາລົງຊີ້ນະ ໃນການທີ່ເຂົາເຈົ້າ ວິທີເຮັດໃຫ້ຊີ້ນຜັກ ຊີ້ນປາ ອາຫານໝາກໄມ້ຕ່າງໆ ໃຫ້ຢູ່ໄດ້ດົນຊີ້ນະ ມັນມີການເອົາສານເຄມີ ເອົາອີ່ຫຍັງປົນເປື້ອນໃສ່ຫັ້ນນະ ກໍເລີຍຊິກິນອີ່ຫຍັງ ຊິຊື້ອີ່ຫຍັງກໍລະແວງລະວັງໄປໝົດ. ຢາກກິນແຕ່ອັນໂຕທີ່ເຮົາປູກເອງ ໂຕທີ່ເຮົາໄວ້ໃຈຫັ້ນນະ ຄືໝາກມ່ວງຢູ່ເຮືອນນະ ຊີ້ນະ ໂຕແຮງກິນເນາະ ແຕ່ວ່າກໍຢາກກິນໝາກໄມ້ແນວອື່ນນຳຊີ້ນະ. ເຮົາຊື້ໄປນີ້ກໍຈະເປັນໄຟແດງທາດຫຼວງນະ ແຕ່ວ່າເຮົາຈະຜ່ານໄປທີ່ໂນນຄໍ້ ແລ້ວກໍໄປທີ່ໂນນຫວາຍ ແລ້ວກໍອອກໄປໃສ່ບຶງທາດຫຼວງ. ອັນນີ້ເອີ້ນວ່າຫົວຂົວນະ ຕະຫຼາດຫົວຂົວແລ້ວນີ້ນະ. ຫົວຂົວ ແລ້ວກໍໂນນຄໍ້ເໜືອ ໂນນຄໍ້ໃຕ້ ແລ້ວກໍຄຳສະຫວາດ ໂນນຫວາຍ ຖ້າຊື່ໄປກໍ ອັນນີ້ກໍສົມສະຫງ່າ ໂຊກຄຳ ສົມສະຫງ່າ ອັນນີ້ ສະໜາມຍິງປືນ 5 ເມສາຊີ້ນະ ກໍຈະໄປເສັ້ນນີ້ຊື່ໄປ ອອກໄປເລື້ອຍໆ ກໍໄປອອກໃສ່ເສັ້ນທາງ 450 ປີ. ນາຄວາຍນີ້ຊື່ໄປ. ອັນນີ້ມັນຈະເປັນວັນເວເດ້ ຈຸດທີ່ອ້ອມຕະຫຼາດນີ້ຈະເປັນວັນເວ. ນີ້ໂນນຄໍ້ເໜືອ. ເຮົາອອກຈາກເຮືອນມາໄດ້ 1 ຊົ່ວໂມງລະ ຈາກແຖວໆໜອງບົວທອງມາ. ໂອ້ ລາວຄືໄປຕຳເອົາລົດຈັກນະ ລົດຈັກຈອດຢູ່ ຈົນຕື່ນ. ໂອ້ ຟໍຈູນເນີຄັນບັກໃໝ່ໆອີກ. ລົດຈັກເຂົາເຈົ້າຈອດຢູ່ ລາວບໍ່ເຫັນຕິບໍ? ເພິ່ນຈອດລົດ ຢູ່ໃນພາບອາດຈະບໍ່ໄດ້ເຫັນນະ. ເພິ່ນຈອດລົດຢູ່ ແລ້ວໜ້າຈະມີລົດຈັກມາຈອດຢູ່ທາງໜ້າ ແລ້ວເພິ່ນບໍ່ເຫັນ ເພິ່ນຈະອອກລົດເລີຍ ຕຳເອົາລົດຈັກລົ້ມລົງເລີຍ. ລັກກີ້ ຢູ່ດີໆ ໃກ້ຊິຮອດລະ. ໄດ້ເວົ້າກັບນ້ອງໝາເນາະ ເວົ້າໄປກໍບໍ່ຮູ້ເລື່ອງຫຍັງ ແຕ່ວ່າເຮົາໄດ້ເວົ້າວ່າມື້ໜ້າຊິພາມາຍ່າງຫຼິ້ນຢູ່ບຶງທາດຫຼວງເດີ ຊັ້ນນະ ກໍເລີຍວ່າ ຕ້ອງຫາໂອກາດມາໄດ້ເວົ້າລະ. ແມ້ແຕ່ເວົ້າກັບສັດເຮົາກໍຕ້ອງມີສັດຈະ. ເຮັດແນວໃດກໍລືມໄປແລ້ວເດ້ ນ້ອງໝາກະ ເອົາຂຶ້ນລົດໄປຫາໝໍຕອນທີ່ເປັນລຳໄສ້ນະ ອາທິດໜຶ່ງ. ຕັ້ງແຕ່ນັ້ນມາກໍລືມຂຶ້ນລົດເລີຍ. ເຮົາຊິອອກໄປໃສ ເຮົາເປີດປະຕູກໍແລ່ນຂຶ້ນລົດ ແລ່ນຂຶ້ນລົດ ຢາກໄປນຳຫັ້ນນະ. ແລ້ວກໍບາງທີເຮົາເອົາໄປນຳຈັ່ງຊີ້ ເຄີຍເອົາໄປແລ່ນ ເອົາໄປຫຼິ້ນຢູ່ ດອນຊາຍແຄມຂອງຊີ້ ມັນບາກມັກໆນະ. ອັນນີ້ເຮົາຊິອອກລົດເທື່ອໃດກໍຄິດວ່າເຮົາຊິພາມັນໄປ ມັນຢາກໄປແລ່ນໄປຫຼິ້ນ ແລ່ນຂຶ້ນລົດຕະຫຼອດ. ແຖວນີ້ກໍຄຶກຄື້ນເນາະ ໂນນຄໍ້ນະ ຈະມີຕະຫຼາດໃຫຍ່ຢູ່ນີ້ແດ່ ແລ້ວກໍມີຊຸບເປີມາເກັດ ມີອີ່ຫຍັງຕ່າງໆນານາແຖວນີ້ນະ. ກໍຄືໃນນະຄອນຫຼວງວຽງຈັນນະ ຖ້າເປັນແຖວເຂດຈຸດໃຈກາງຕົວເມືອງແທ້ໆເນາະ ມັນກໍຈະເປັນເຂດແບບ ຄືຄົນອາດຈະຄຶກຄື້ນທົ່ວໄປ ແບບຄຶກຄື້ນແບບທົ່ວໄປເລີຍນະ ບ່ອນໃດກໍຈະມີຮ້ານຄ້າ ມີຫຍັງຈັ່ງຊັ້ນຈັ່ງຊີ້. ແຕ່ວ່າຖ້າອອກມານອກໆ ອອກມາໜ້ອຍໜຶ່ງຊີ້ນະເນາະ ກໍຈະມີແບບ ມັນກໍຈະມີເປັນເຂດ ເປັນເຂດທີ່ເປັນຈຸດສຸມນະ ຄືແຖວໆນີ້ກໍຈຸດສຸມ ແຖວໆນີ້ກໍຈະເປັນຈຸດນີ້ຊີ້ນະ ຈະເປັນຈຸດນີ້ແຫຼະ ມີຕະຫຼາດ ມີຮ້ານຄ້າ ມີຊຸບເປີມາເກັດ ມີຫຍັງໃນແຖວໆນີ້ ກໍຈະເຮັດໃຫ້ແບບຄົນກໍຈະຫຼາຍ ຄຶກຄື້ນ ລົດກໍຈະຕິດ. ຖ້າເປັນແຖວຫ້ວຍຫົງຈັ່ງຊີ້ນະ ບໍລິເວນແຖວໆຫ້ວຍຫົງ ກໍບ້ານແຖວໆຫ້ວຍຫົງກໍຈະມີຈຸດສຸມຢູ່ ກໍຈະເປັນບ່ອນຕະຫຼາດຫ້ວຍຫົງຫັ້ນນະ ແຖວຕະຫຼາດຫ້ວຍຫົງຫັ້ນຊີ້ນະ. ຖ້າເປັນແຖວໆໂພນຕ້ອງຈັ່ງຊີ້ ກໍຈຸດອັນນັ້ນກໍຈະເປັນແຖວໆໂຮງໝໍ 150 ຕຽງເນາະ ໂຮງໝໍມິດຕະພາບຊີ້ນະ ແຖວໆນັ້ນເນາະ ຕະຫຼາດໂພນຕ້ອງສະຫວ່າງຊີ້ ຈະມີຊຸບເປີມາເກັດ ມີຫຍັງຢູ່ນີ້. ເຮົາກໍໃກ້ຈະຮອດບຶງທາດຫຼວງແລ້ວ. ຄລິບນີ້ ວິດີໂອນີ້ກໍຍາວເຕີບເລີຍ ເຮົາຖ່າຍຕາມທາງມາເລື້ອຍໆເນາະ. ຊື່ໄປນີ້ກໍຈະເປັນນາຄວາຍເນາະ ນາຄວາຍ ກໍອອກໄປໃສ່ເສັ້ນທາງ 450 ປີ ໄປຜ່ານສົມສະຫງ່າ ຜ່ານສະໜາມຍິງປືນ 5 ເມສາໄປ. ແຕ່ວ່າເຮົາຈະລ້ຽວຂວານີ້ ເພື່ອຈະໄປທີ່ໂນນຫວາຍ ແລ້ວກໍອອກໄປໃສ່ບຶງທາດຫຼວງ. ຢູ່ທີ່ປະເທດລາວເຮົາ ເວົ້າໂດຍລວມ ແລ້ວກໍເວົ້າໂດຍສະເພາະກໍຄືນະຄອນຫຼວງວຽງຈັນ ເຮົາມີສວນສາທາລະນະນ້ອຍ. ອັນນີ້ເວົ້າຕາມຄວາມເປັນຈິງເນາະທຸກຄົນ ນ້ອຍອີ່ຫຼີເດ້. ຖ້າຊິເວົ້າເປັນສວນສາທາລະນະທີ່ວ່າໃຫ້ຄົນໄປຍ່າງໄປຫຼິ້ນໄປອອກກຳລັງກາຍແທ້ໆ ເປັນສວນແບບເປັນສວນໃຫຍ່ ມີເປັນກິດຈະລັກສະນະແທ້ໆ ກໍຄືມີແຕ່ອັນສວນເຈົ້າອະນຸວົງ ມີແຕ່ສວນເຈົ້າອະນຸຫັ້ນແຫຼະ ຢູ່ທີ່ແຄມຂອງຫັ້ນແຫຼະ. ສ່ວນບ່ອນອື່ນໆມີບໍ່? ກໍມີຢູ່ໃສ ສວນມີຫຍັງກໍຢູ່ບ່ອນອັນ ຖືວ່າບໍ່ມີນະ ມີແຕ່ບ່ອນ ຖ້າເວົ້າເປັນສວນແທ້ໆ ກໍມີແຕ່ຢູ່ແຄມຂອງບ່ອນດຽວຫັ້ນແຫຼະເນາະ. ກໍນະຄອນຫຼວງວຽງຈັນກໍຖືວ່າເປັນເມືອງໃຫຍ່ໄດ໋ ແຕ່ວ່າເຮົາບໍ່ມີສວນສາທາລະນະຫຼາຍຫັ້ນນະ. ຖ້າມີສວນສາທາລະນະຢູ່ໃຈກາງເມືອງແດ່ ຢູ່ແຖວໆຫົວເມືອງແດ່ ຫາງເມືອງແດ່ ຫຍັງຈັ່ງຊີ້ນະ ກໍຫຼາຍໆບ່ອນກໍໜ້າຈະດີນະ. ປາດາລິນເຄີຍໄປຫວຽດນາມ ເມືອງນ້ອຍເມືອງໃຫຍ່ເຂົາເຈົ້າມີສວນສາທາລະນະຫຼາຍໆເດ້. ຂະໜາດວ່າເມືອງອີ່ຫຍັງກໍ ເມືອງທັນຮົວບໍ ເມືອງທັນຮົວກໍຖືວ່າເປັນເມືອງ ກໍເມືອງໃຫຍ່ພໍສົມຄວນນະ ແຕ່ກໍບໍ່ໄດ້ວ່າເປັນເມືອງໃຫຍ່ແທ້ໆຂອງຫວຽດນາມຫັ້ນນະ. ແຕ່ກໍແບບເຂົາເຈົ້າມີສວນສາທາລະນະຫຼາຍເດ້. ຖ້າເວົ້າເຖິງຮາໂນຍ ເວົ້າເຖິງໂຮຈິມິນຊິຕີນີ້ ໜ້າຈະມີສວນສາທາລະນະຫຼາຍນະ. ແລ້ວກໍປະເທດໄທເພິ່ນກໍ ປະເທດໄທກໍຄືວ່າມີຫຼາຍຢູ່ເດ້ ກຸງເທບກໍຄືວ່າມີຫຼາຍຢູ່ ແຕ່ກໍບໍ່ແນ່ໃຈວ່າຫຼາຍຂະໜາດໃດເນາະ. ນະຄອນຫຼວງວຽງຈັນເຮົາຄືໄດ້ເວົ້າມານະ ກໍມີນ້ອຍນະ. ຄືບຶງທາດຫຼວງນີ້ກໍບໍ່ໄດ້ເປັນສວນສາທາລະນະ ບຶງທາດຫຼວງນີ້ກໍເປັນເຂດແບບ ແຕ່ວ່າຄົນມາຍ່າງມາອອກກຳລັງກາຍ. ຕອນນີ້ເຮົາມາຮອດແລ້ວເນາະ ທີ່ບຶງທາດຫຼວງ ເສັ້ນທາງທີ່ຈະຜ່ານບຶງທາດຫຼວງນີ້ນະ ກໍເປັນແບບນີ້ເລີຍ ທີ່ເຫັນເປັນຂ່າວກັນຢູ່ຕະຫຼອດນະ. ຫຼາຍຄົນໜ້າຈະ ລັກກີ້ຢູ່ດີໆນະ ທາງບໍ່ດີເດ້. ຫຼາຍຄົນໜ້າຈະເຫັນຂ່າວເຫັນຫຍັງແລ້ວເນາະ ກໍຄືເຂົາເຈົ້າມີການຖົມດິນ ທີ່ປ້າດາວດິນເຄີຍໄປຖ່າຍວິດີໂອກ່ອນໜ້ານັ້ນເນາະ ເຂົາເຈົ້າມີການຖົມດິນຢູ່ໃນບຶງທາດຫຼວງນີ້ແຫຼະ. ເພິ່ນໜ້າຈະເຮັດເປັນສະໜາມກອບອີ່ຫຍັງນີ້ແຫຼະ ແລ້ວກໍລົດໄປຖົມດິນນີ້ໄປຫຼາຍອີ່ຫຼີເນາະ ໄປຫຼາຍອີ່ຫຼີ ລົດຖົມດິນນີ້ໄປເປັນສາຍເປັນສາຍ ແຕ່ວ່າມື້ນີ້ຄືບໍ່ເຫັນ. ປົກກະຕິທາງນີ້ກໍຮັບນ້ຳໜັກບໍ່ໄດ້ຫຼາຍນະ ເພາະວ່າມັນເປັນ ເຂົາເອີ້ນຫຍັງເກາະ ມັນເປັນ ແຖວນີ້ດິນມັນບໍ່ໄດ້ເປັນດິນອັນນັ້ນນະ ເປັນດິນຖົມຫັ້ນນະ ແລ້ວກໍດິນອາດຈະຍັງບໍ່ທັນແຂງເທື່ອແທ້ໆເທື່ອ ແລ້ວກໍມັນເປັນດິນບວມ ດິນບຶງ ດິນອີ່ຫຍັງຊີ້ນະ. ກໍເຂົ້າມາຖືກທາງຢູ່ອັນນີ້ ກໍເຮັດໃຫ້ ເຫັນບໍ່ ມັນຍຸບລົງແບບນີ້ເລີຍເນາະ ຍຸບລົງແບບນີ້ເລີຍ ເພາະວ່າລົດຕາງດິນມານ້ຳໜັກຫຼາຍເດ້ ກໍເຮັດໃຫ້ຍຸບລົງເປັນຂຸມເປັນອີ່ຫຍັງແບບນີ້ເລີຍ. ຕ້ອງໄດ້ລະມັດລະວັງເນາະທຸກຄົນ ຄ່ອຍໄປຄ່ອຍມາເອົາເນາະ ຄ່ອຍໄປຄ່ອຍມາເອົາ. ດຽວເຮົາຈະຕ້ອງໄດ້ໄປເບື້ອງຟາກນີ້ເນາະ ຍາກຢູ່ໃດ໋ນະ. ຕອນກາງເວັນຈັ່ງຊີ້ກໍອາດຈະເຫັນດີຢູ່ເນາະ ຄ່ອຍໄປຄ່ອຍມາ ແຕ່ຕອນກາງຄືນນະ ຜູ້ໃດຜ່ານມາກໍໃຫ້ລະມັດລະວັງເນາະ. ແຕ່ວ່າເລີຍບ່ອນຈຸດສາມແຍກທາງໜ້າໄປກໍດີແລ້ວ ເພາະວ່າລົດຕາງດິນບໍ່ໄດ້ໄປຮອດພຸ້ນນະ ຈະໄປແຍກເຂົ້າບ່ອນຕຶກທາງໜ້າພຸ້ນ. ກໍເພິ່ນໜ້າຈະຖ້າຖົມດິນແລ້ວພຸ້ນແຫຼະເນາະ ເພິ່ນໜ້າຈະຖ້າຖົມດິນແລ້ວ ບ່ອນຈຸດທີ່ເພິ່ນຖົມດິນທີ່ເວົ້າມາເມື່ອກີ້ນີ້. ຫຼັງຈາກເພິ່ນຖົມແລ້ວ ເພິ່ນກໍໜ້າຈະມາເຮັດເສັ້ນທາງຄືນເນາະ ເພາະວ່າຕອນນີ້ຄັນມາເຮັດກໍລົດຕາງດິນຍັງມາຄືເກົ່າຢູ່ ກໍໜ້າຈະເຮັດໃຫ້ເປ່ເພອີກຊີ້ນະ. ເພິ່ນກໍເລີຍວ່າບໍ່ໄດ້ເຮັດນະ ກໍເປັນແບບນີ້ ສະພາບກໍເປັນຕາມທີ່ເຫັນນີ້. ກໍໃຫ້ເພິ່ນຖົມດິນແລ້ວ ແລ້ວເພິ່ນໜ້າຈະມາເຮັດຄືນນະ. ເຊິ່ງອັນນີ້ມັນກໍເປັນພື້ນທີ່ຂອງເຂດເສດຖະກິດພິເສດບຶງທາດຫຼວງ ກໍເປັນຄວາມຮັບຜິດຊອບຂອງເພິ່ນວ່າຊັ້ນຊະ. ເພິ່ນຈະແປງຫຼືບໍ່ແປງ ມັນກໍເປັນສິດຂອງເພິ່ນນະ ແຕ່ວ່າມັນກໍອຳນວຍຄວາມສະດວກໃຫ້ກັບປະຊາຊົນທີ່ເດີນທາງຂ້າມບຶງນີ້ເປັນຢ່າງດີເລີຍ. ຄົນກໍນິຍົມກັນຂ້າມນະ. ແຕ່ກ່ອນເຮົາບໍ່ມີເສັ້ນທາງຕັດຢູ່ກາງບຶງນີ້ ເຮົາກໍຈະໄປພຸ້ນແຫຼະເນາະ ເສັ້ນໄຟແດງບຶງທາດຫຼວງ ຫຼືວ່າຈະຕ້ອງໄປເສັ້ນພຸ້ນເນາະ ຖະໜົນດອນນົກຄຸ້ມທາງພຸ້ນເນາະ. ແຕ່ຕອນນີ້ເພິ່ນຕັດມາເຄິ່ງກາງ ກໍເຮັດໃຫ້ຈາກໃນເມືອງຈະຜ່ານມາທາງນີ້ ກໍຄືເຂົ້າມາທາງນີ້ກໍຈະໄດ້ງ່າຍເນາະ. ເຮົາເອົານ້ອງໝາມານຳຫັ້ນນະ ເຮົາຈະບໍ່ໄປຍ່າງຢູ່ອັນທາງໃນວົງໃນເນາະ ເພາະວ່າທາງພຸ້ນເຫັນບໍ່ ທາງພຸ້ນມັນຈະເປັນຕົວບຶງ ແລ້ວກໍຈະມີວົງເປັນເສັ້ນທາງແບບນີ້ແຫຼະ ອ້ອມຕົວບຶງຫັ້ນນະ. ຫຼາຍຄົນກໍຈະຮູ້ແລ້ວ ກໍເຄີຍມາຖ່າຍໃຫ້ເບິ່ງແລ້ວນະ ແຕ່ວ່າຄົນຈະຫຼາຍຢູ່ໃນເສັ້ນທາງຫັ້ນນະ ຄົນຈະຫຼາຍ ກໍຈະມາຍ່າງມາແລ່ນຫຼາຍ ແລ້ວກໍເຮົາຈະເອົາໝາໄປຍ່າງໜ້າຈະລຳບາກ ໝາຍເຖິງວ່າມັນຢ້ານແຕ່ໄປລົບກວນຄົນອື່ນຫັ້ນນະ ຢ້ານແຕ່ໝາມັນແຕກຕື່ນບໍ່ອີ່ຫຍັງຊີ້ນະ. ເຮົາກໍເລີຍວ່າຊິອັນນັ້ນ ຊິຍ່າງຢູ່ເສັ້ນນີ້ເອົາ ຍ່າງຢູ່ເສັ້ນຮອບນອກນີ້ເອົາເນາະ ຈະບໍ່ມີຄົນຫຼາຍເສັ້ນນີ້ນະ ເກືອບວ່າບໍ່ມີຄົນເລີຍ. ອັນນີ້ກໍເປັນສວນສະໜຸກນະ ສວນສະໜຸກບຶງທາດຫຼວງ ບຶງທາດຫຼວງສວນສະໜຸກຢູ່ນີ້ ເຮົາກໍເຄີຍມາເລາະຢູ່. ໂອ້ ດອກຟາງແດງນີ້ກຳລັງບານ ເຫັນບໍ່ ກຳລັງບານງາມເລີຍນີ້ ວັນນີ້. ເຮົາຊິໄປຈອດຢູ່ແຖວໃດເນາະນີ້? ດອກຟາງແດງນີ້ ເພິ່ນປູກດອກຟາງແດງໃສ່ສອງຂ້າງທາງນີ້ ເຮັດໃຫ້ສວຍງາມແບບນີ້ເລີຍ. ໂອ້ ງາມ ງາມ ງາມ. ແຖວນີ້ກໍຄືຈອດໃສກໍໄດ້ນະ ຈອດແລ້ວກໍດຽວກໍຈະໄປຍ່າງເລາະ. ນີ້ແຫຼະ ຄົນບໍ່ຫຼາຍ ຕາແຮງຊິຍ່າງ ຕາແຮງຊິແລ່ນ. ບັນຍາກາດກໍດີເດ້ ຝົນຫາກໍຕົກໄປໄດ້ສອງມື້ກ່ອນຫັ້ນນະ. ໂອເຄ ດຽວເຮົາໄປ ເຮົາຈອດແຖວນີ້ແລ້ວໄປຍ່າງກັນ. ນີ້ ນ້ອງໝາຊື່ວ່າລັກກີ້ນະ ຕ້ອງມາຍ່າງ ຢ້ານແລ້ວ ມັນຄອຍໄດ້ອອກມາເດ້. ເຮົາປ່ອຍເຊືອກມັນແລ້ວ ມັນຫ່າງຈາກເຮົາບໍ່ໄດ້ເລີຍ. ມັນຢ້ານ ມັນຢ້ານຫຼົງ. ມາເດີ ມາເດີ ທາງພຸ້ນເປື້ອນໃດ໋ ຢ້ານໃດ໋ ມາເດີ ມາເດີ. ລັກກີ້ ລັກກີ້ ບໍ່ລົງໄປ. ບັນຍາກາດຕອນນີ້ກໍຄ່ຳໆແລ້ວເດ້ທຸກຄົນ ຄ່ຳໆມືດໆແລ້ວນະ. ເຮົາຍ່າງມາວັນນີ້ໜ້ອຍໜຶ່ງລະ. ເສັ້ນນີ້ກໍຄືເສັ້ນໃນເນາະ ເສັ້ນທີ່ອ້ອມຕົວບຶງຫັ້ນນະ ດັ່ງທີ່ໄດ້ເວົ້າວ່າ ເສັ້ນນີ້ຫັ້ນຄົນຈະຫຼາຍ. ເຮົາຈະມາຈອບໆເບິ່ງນີ້ໜ້ອຍໜຶ່ງ ແລ້ວກໍຊິກັບເຂົ້າສູ່ເສັ້ນນອກແລ້ວນະ ເພາະວ່າເສັ້ນນີ້ຫັ້ນຄົນຫຼາຍ ເຮົາເອົາໝາມານຳ ດຽວມັນຊິໄປລົບກວນເຂົາເຈົ້າຍ່າງຫຍັງຊີ້ນະ. ບາງຄົນເຂົາເຈົ້າກໍຢ້ານເດ້ ເຂົາເຈົ້າກໍຢ້ານແຕ່ວ່າໝາຊິກັດຊິຫຍັງຊີ້ນະ. ດຽວເຮົາຈະກັບໄປທີ່ລົດແລ້ວ. ກໍປະມານນີ້ ບັນຍາກາດຢູ່ທີ່ບຶງທາດຫຼວງເນາະທຸກຄົນ. ເຂົາເຈົ້າກໍມີມາຫຼິ້ນໂຊອີ່ຫຍັງຢູ່ຫັ້ນເດ້. ດຽວເຮົາຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ທັງໝົດນີ້ກໍຄືບັນຍາກາດຢູ່ຕາມຖະໜົນຫົນທາງມາທີ່ບຶງທາດຫຼວງ ແລ້ວກໍມາທີ່ບຶງທາດຫຼວງແຫ່ງນີ້. ບັນຍາກາດກໍເປັນແບບນີ້ເລີຍ. ຄົນມາອອກກຳລັງກາຍກັນຫຼາຍໆ ຊ່ວງແລງ ຊ່ວງເຊົ້າກໍເຊັ່ນດຽວກັນເນາະ. ເສັ້ນທາງອ້ອມບຶງດັ່ງທີ່ໄດ້ເວົ້າມາ ຄົນຈະຫຼາຍເນາະ. ເສັ້ນທາງພຸ້ນທີ່ບໍລິເວນຈອດລົດນັ້ນຄົນຈະບໍ່ຫຼາຍ. ດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ສະບາຍດີ.